ເມນູ ກຳລັງຈະເຮັດເມນູຊົ່ວອຽນໂຄກເນາະ ເມນູຊົ່ວອຽນໂຄກ ເອີ້ນວ່າຊິງຕາໂລ. ຂັ້ນຕອນຕົ້ມລຽບຮ້ອຍເນາະ ມີແຕ່ຈະຈີກເປັນເສັ້ນໆໆ ຜັກ ເກັບຜັກແພວໃສ່ຊົ່ວອຽນໂຄກພີ່ນ້ອງ ໃສ່ຊົ່ວອຽນໂຄກ ນີ້ໆໆ ເອົາມາໃສ່ຊົ່ວອຽນໂຄກ. ຂັ້ນຕອນເຮົາຕ້ອງໃສ່ໝາກເຜັດຈີ່ເດີ້ພີ່ນ້ອງ ມັນຈຶ່ງຫອມ. ນີ້ວັດຖຸດິບ ວັດຖຸດິບ. ໝາກເຜັດ ເພື່ອບໍ່ໃຫ້ມັນຄາວ. ຈາກນັ້ນກໍຜັກແພວ ຜັກແພວ ນີ້ຂາດບໍ່ໄດ້ ຜັກແພວ. ເອົາແບບສະບາຍໆໂລດ ຂາດບໍ່ໄດ້ຢ່າງຍິ່ງກໍຄື ນີ້ພີ່ນ້ອງ ເຂົ້າຂົ້ວ. ປາດໂທ້ ຜູ້ໃດມັກຫຼາຍກໍໃສ່ຫຼາຍໂລດເດີ້ ອັນນີ້ເດີ້. ງ່າຍໆ ງ່າຍໆ ສ່ຳນີ້ກໍລຽບຮ້ອຍແລ້ວນີ້. ເບິ່ງຊີມກ່ອນ. ຈາງໜ້ອຍໜຶ່ງພີ່ນ້ອງ ຕ້ອງເຕີມດ້ວຍນ້ຳປາ ເພີ່ມເຂົ້າຂົ້ວອີກເນາະ. ຈົບບາດນີ້. ນີ້ກໍຄືໜ້າຕາຂອງຊົ່ວອຽນໂຄກ ລຽບຮ້ອຍ.